ງານເພິ່ນນີ້ຈັກ ເບິດທັງໝົດທັງມວນນີ້ຈັກຄົນອັນນີ້? ຫົກຄົນບໍ່? ແຕ່ວ່າມີຫ້າເນາະ. ບໍ່ໄດ້ມີໜຸ່ມໂສດບໍ່? ອັນນັ້ນລະ ມີບໍ່ໜຸ່ມໂສດບໍ່? ຜູ້ໜ້ານີ້ບໍ່? ໂອ້ ຕົວເຮົາຮູ້ສຶກວ່າເຮົາດຽວເບິ່ງ ມັນຄືຢາກ ມັນຢາກສັ່ນໜ້ອຍໜຶ່ງເນາະ. ຈະໄດ້ ຄັນວ່າແມ່ນ້ອງໃຈດີລາວວ່າໂອເຄ ມັກແບບສັ່ນບໍ່ເອື້ອຍ? ບັນໄດມັກແບບສັ່ນບໍ່? ຄືມັກແບບເນີນ ຄືມັກແບບສະໄລລູດບໍ່? ສະໄລເດີບໍ່? ພີ່ນ້ອງເນາະ ຖືວ່າຜ່ານໄປ 5-6-7 ມື້ ໃນໄລຍະຕໍ່ເຕີມ ຫຼືວ່າປຸກສ້າງ ກະຊິໃຊ້ຢູ່ເກືອບເວລາ 2 ອາທິດປາຍແລ້ວບໍ່ຈັກເນາະ ພີ່ນ້ອງເນາະ ເທົ່າທີ່ເຮົາຕິດຕາມມານີ້ ກະເບິ່ງແລ້ວກະຂຶ້ນຫຼັງຄົງຫຼັງຄາ ໃສ່ໂຄງຮ່າງເນາະ ຄັນຊິເວົ້າກະປູແປ້ນ ໂອ້ ກະຖືວ່າໄວເນາະ ພີ່ນ້ອງເນາະ ແລ້ວກະເປັນງານລະອຽດເລີຍ ພີ່ນ້ອງເນາະ ເປັນງານສ້າງແຫຼ້ນີ້ ພີ່ນ້ອງເນາະ ເພາະວ່າເຮົາຕິດຕາມເບິ່ງຕັ້ງແຕ່ຫຼັກໆເລີຍກະແມ່ນບ້ານນ້ອງປູນາເນາະ ພີ່ນ້ອງເນາະ ຖືວ່າເພິ່ນເຮັດງານນີ້ລະອຽດຄັກເນາະ ພີ່ນ້ອງເນາະ. ເອົາ ກັບເຂົ້າມາອັບເດດ ແລ້ວກະພູດຄຸຍນຳກັນອີກເນາະ ພີ່ນ້ອງເນາະ ເພາະວ່າເຮົາກະຫ່າງເຫີນກັນໄປ 5-6-7 ມື້ ຕັ້ງແຕ່ເມືອບ້ານພຸ້ນແຫຼະ ພີ່ນ້ອງເນາະ ກັບມາລອບນີ້ກະແປກຫູແປກຕາ. ອັນນີ້ແຫຼະ ພີ່ນ້ອງເນາະ ເພິ່ນຮ້ອງວ່າໃນການສ້າງ ໃນການຕໍ່ເຕີມ ໃນການບູລະນະເນາະ ມາກະເວົ້າເລື່ອງງົບເລື່ອງເງິນນີ້ແຫຼະ ພີ່ນ້ອງເນາະ ຖ້າວ່າບໍ່ມີງົບມີເງິນກະໄປບໍ່ຮອດຈອດບໍ່ເຖິງເນາະ. ອັນນີ້ກະຕ້ອງຂອບມົກຂອບໃຈ ຫຼືວ່າຂອບບຸນຂອບຄຸນທາງຜູ້ໃຫຍ່ຫຼາຍທ່ານຫຼາຍຄອບຄົວເນາະ ທີ່ໄດ້ມອງເຫັນເຂດຂອງທາງນ້ອງໃຈດີນີ້ແຫຼະ ພີ່ນ້ອງເອີຍເນາະ. ເອົາ ດຽວມາເບິ່ງນຳກັນເນາະ ພີ່ນ້ອງເນາະ. ໂອ້ ມາແຕ່ເຊົ້າອີ່ຫຼີເນາະ. ໂດຍ ມາແຕ່ຈັກໂມງນີ້? ມື້ນີ້ບໍ່? ສະບາຍດີເດີ 6 ໂມງ ມາເຊົ້າຢູ່ 7 ໂມງ 7 ໂມງເນາະ. ມາ 7 ໂມງ. ຊື້ໄກ່ມາໃຫ້ນ້ອງເພິ່ນກິນນະ. ຊື້ໄກ່? ແມ່ນ ຊື້ໄກ່ມາໃຫ້ນ້ອງເພິ່ນ. ອໍ ຊື້ໄກ່ ຕົ້ມໄກ່ບໍ່? ໄກ່ເປັນໂຕ. ເຮັດແລ້ວບໍ່? ເພິ່ນເຮັດແລ້ວ ເຮັດຮຽບຮ້ອຍແລ້ວເນາະ. ແມ່ນ ກິນລະ. ເພິ່ນນ້ອງເພິ່ນ ເພິ່ນນ້ອງ ເຮັດຢູ່ເຮັດກິນເນາະ. ສວຍຢ້ານບໍ່ທັນເດ້. ແມ່ນຫັ້ນແຫຼະ. ບໍ່ ຊ່າງນີ້ເພິ່ນກໍມາແຕ່ເຊົ້າແຮງແລ້ວເນາະ. ແມ່ນ ຖືວ່າ ປ້າ ໂຈດຈາດຢູ່ພີ່ນ້ອງ. ເລັ່ງເດ້. ເລັ່ງໄດ້ໃຫ້ທັນໄດ໋ນີ້ເນາະ. ແມ່ນ ແຕ່ວ່າຊ່າງນີ້ເພິ່ນມາສົມທົບຫ້າຄົນບໍ່ລຸງ? ໂອ້ ເຂົາມາເຕັມທີມນີ້ ບໍ່ແມ່ນ ຫ້າບໍ່ ຄືຫົກ ຫົກເຈັດຄົນພຸ້ນ. ອໍ ສະປອນເຊີບໍ່ພໍເດ້ບາດນີ້ເນາະ ຊື້ມາສີ່ປ່ອງໜຶ່ງພີ່ນ້ອງເອີຍ. ເຮົາບໍ່ຮູ້ເດ້ນີ້ວ່າເຂົາເຈົ້າຊິມາຫຼາຍ. ຍັງບໍ່ໄດ້ມາອີກເດ້ ຍັງອີກບໍ່ແມ່ນຜູ້ໜຶ່ງກັບສອງນີ້ແຫຼະ. ຄັນວ່າມີເພີ່ມອີກຫຼັງໜຶ່ງກໍແມ່ນສາມາດແຍກອອກໄປນີ້ ສາມາດກໍ່ອີກຫຼັງໜຶ່ງກໍໄດ້ນະເນາະ ທີມງານນີ້ເນາະ. ແມ່ນແຕ່ວ່າຕອນນັ້ນວ່າອີກທີມໜຶ່ງຢູ່ຫຼັງໜຶ່ງ. ໂອ້ ອັນນີ້ມາຕຸ້ມກັນ ມາຢູ່ນີ້ໃຫ້ມັນດຶງໝໍນີ້ ໃຫ້ທັນທ່ວງທັນເວລາກັບທີ່ວ່າ ທີ່ທາງທີມງານເຂົາກຳນົດໄວ້ນະ. ໂດຍ ມາຕຸ້ມມາໂຮມນະ ມາເລັ່ງເນາະ. ແມ່ນ. ສົງໄສມື້ນີ້ນີ້ຢ້ານໄດ້ເຂົ້າຝາຢູ່ເບິ່ງນີ້ເນາະ. ເຂົ້າ. ເພາະວ່ານີ້ເບິ່ງແລ້ວນີ້ແອ້ມອັນນີ້ເບິດແຫຼະ. ແມ່ນ. ວົງກົບວົງຫຍັງເບິດແຫຼະ. ຕາມທີ່ທາງຊ່າງເພິ່ນເວົ້າມື້ວານ ເພິ່ນວ່າມື້ອື່ນນີ້ໃຫ້ໃສ່ຝາສະຫຼະ. ມັນຊິຫຼາຍໄດ້ເຂົ້າຢູ່ດອກ ເພາະວ່າຫຼາຍຄົນເນາະ. ຄິດວ່າໃສ່ ຄ່ອຍຈັບຄ່ອຍບາຍ ເຊັນໃສ່ອັນວົງກົບມື້ດຽວຫັ້ນແຫຼະ. ໂດຍ. ຄິດເບິ່ງຫັ້ນແຫຼະ. ເອົາເນາະ. ນັ້ນເພິ່ນຫຼາຍຄືວ່າແຫຼະ ເພິ່ນເລັ່ງໃຫ້ມັນແລ້ວ ເພື່ອເທພົງເທພື້ນແດ່ເດ້. ມີງານມັນຫຼາຍຕໍ່ຫຼາຍຂັ້ນຕອນເນາະ. ເທພື້ນແດ່ພີ່ນ້ອງເອີຍ. ນີ້ມີງານຮັບຊ້ຳອີກ ຮັບເພີ່ມອີກນະ. ຮັບເພີ່ມອີກເນາະ ມັນກໍເລີຍກາຍເປັນຕ້ອງຫາຄົນມາເພີ່ມຢູ່ເດ້ບາດນີ້. ເຮົາຕ້ອງເລັ່ງ ເຮົາຕ້ອງສະປີດນຳແຫຼະ ບໍ່ນະ ຫາຮັບງານເພີ່ມ ແຕ່ວ່າງານບໍ່ສະປີດບາດມັນກະບໍ່ຄັກປານໃດແລ້ວເນາະ. ມັນກະງານທາງອື່ນບໍ່ເດີນໜ້າ ມັນກະຄ້ານຖ້າເນາະ. ໂດຍ ເນາະ. ໂອ້ຍ ໃສທາງນ້ອງໃຈດີຢູ່ບໍ່? ໂອ້ ກິນເຂົ້າ ຈົມພາເຂົ້າໄປອັນເຮືອນນ້ອງແຕງຈິງພຸ້ນບໍ່? ພາມີກັນ ເຫັນມີນ້ອງໄຊນ້ອງຫຍັງແດ່ຍ່າງ. ທາງແມ່ລາວຢູ່ນີ້ບໍ່ຊະ? ກໍໄປນຳກັນ. ຫັ້ນນະ ຊິແລ້ວ ຂ້ອຍຍາກວ່າຊິແລ້ວຂ້ອຍ. ໂອເຄ ອ່ະ ຖາມແມ່ລາວນີ້ກໍໄດ້ພີ່ນ້ອງ ທາງນ້ອງໃຈດີນີ້ ສ່ວນຫຼາຍນີ້ ນັ້ນພີ່ນ້ອງເອີຍເນາະ ມີແຕ່ຊິສຳພາດທາງແມ່ລາວນີ້ແຫຼະດີກວ່າເນາະ. ເອົາ ພີ່ນ້ອງເນາະ ສະບາຍດີເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນ. ໂອ້ຍເນາະ ພໍແຕ່ລົມ ພໍແຕ່ເວົ້າ ລືມສະບາຍດີທາງພີ່ນ້ອງ FC ເຮົາ. ອ່ະ ເບິ່ງນຳກັນເນາະ. ໂດຍ ມື້ນີ້ກໍເດີນທາງມາຮອດແລ້ວພີ່ນ້ອງ ມື້ວານນີ້ກໍເຂົ້າມາກໍແວະຫາທາງນ້ອງ ເຫັນໄດ້ວ່າຄືຊື້ຫຼາຍເຄື່ອງແທ້ຊຸມເຈົ້າ. ມັນຊົນກັນເດ້ ເຮັດຈັ່ງໃດຊະເນາະ ບໍ່ແຈ້ງບອກຜູ້ຊື້ກ່ອນກໍເຮັດຈັ່ງໃດຊະ ແຈ້ງບອກກັນແດ່. ເຮົາບໍ່ຮູ້ ເຮົາຈະເຫັນໝູ່ໃນຄລິບພີ້. ຊົນກັນແລ້ວກໍຫາກບໍ່ເປັນຫຍັງ ທາງນ້ອງເພິ່ນນັ້ນແຫຼະ ທາງນ້ອງສີ ເພາະວ່າກໍນ້ອງໆລາວກໍບໍ່ມີຄືກັນ. ບໍ່ ແຕ່ໝາຍຄວາມວ່າ ຄຳວ່າເຮົາແຈ້ງບອກໄດ້ ເງິນສ່ວນທີ່ນັ້ນກໍໄວ້ ແມ່ນ ຊື້ໂນ່ນນີ້ນັ້ນເນາະ. ເພາະວ່າ ຊື້ ພໍ່ລຸງເພິ່ນ ອ້າຍເພິ່ນກໍບອກຢູ່ວ່າ ຖ້າວ່າຮູ້ກ່ອນຊີ້ກໍຊິໄດ້ເອົາໄວ້ສົມທົບຊື້ເຮັດເຮືອນເຮັດຊານ ລາວວ່າຫາເລັກນ້ອຍ ແຕ່ວ່າມັນບໍ່ທັນແລ້ວເນາະ. 2-3 ລ້ານເນາະ. 3 ລ້ານປາຍບໍ່? ບໍ່ 2 ລ້ານປາຍກໍໄດ້ຢູ່. ໂອ້ ແລະຊື້ບົງກົບບົງເກັບເນາະ ແມ່ນ ໄດ້ຫຼາຍຢ່າງຢູ່. ຊື້ບານປະຕູຈະພໍບໍ່ໄດ້ ບານນ້ອຍໄດ້ 2 ລ້ານປາຍເນາະ. ສ່ຳເຮືອນ ສ່ຳງົບສ່ຳນີ້ກໍໄດ້ແລ້ວນີ້ ໄດ້ເນາະ ໄປເນາະ. ບໍ່ເປັນຫຍັງເນາະ ເອົາໄປ ໄປ ດຽວເບິ່ງກ່ອນເດີລຸງເດີ. ໂດຍໆ ເບິ່ງນຳກັນກ່ອນພີ່ນ້ອງເອີຍ. ໂດຍໆ ໄປເນາະ. ເອົາ ພີ່ນ້ອງ ດຽວເບິ່ງຊົມນຳກັນເນາະ ຮູບຊົງຮູບຮ່າງວ່າຊິເປັນຈັ່ງໃດ. ເອົາເນາະ ອັນນີ້ມີງານມາເພີ່ມໄດ໋ພີ່ນ້ອງເນາະ ຊ່າງເພິ່ນກໍໄດ້ຫາຄົນມາຈັບບາຍຊ່ອຍກັນເລັ່ງມື ເພື່ອໃຫ້ທັນວັນເວລາທີ່ກຳນົດທີມງານເວົ້າໄວ້ເນາະ. ເພາະວ່າຊິເທພື້ນນີ້ແຫຼະພີ່ນ້ອງເອີຍ ເທພື້ນກໍບໍ່ຍາກດອກເນາະ ເບິ່ງມັນ ໂອ້ ພີ່ນ້ອງເອີຍ ດິນມັນກໍພຽງຄັກເດ້ເນາະ. ເອົາ ມາເບິ່ງກ່ອນ ຄືຈຸໄຟຕົ້ມຄັກແທ້ນີ້. ຕົ້ມຫຍັງອັນນີ້ນະ? ໂອ້ ແນວກິນເດີນີ້ເນາະ. ເອົາ ໂອ້ຍ ແລ້ວແລ້ວເນາະ ອີກປະມານ 30 ເປີເຊັນ ໃກ້ຊິໄດ້ຂຶ້ນຢູ່ແລ້ວບັດນີ້. ໂອ້ຍເນາະ ເອົາ ດຽວອະດີດໃໝ່ກ່ອນ. ກິນເຂົ້າເນາະ ຈະດີເນາະ. ກິນຢູ່ພຸ້ນບໍ່ ຮົ່ມກົກຂ້າມພຸ້ນບໍ່? ປ້ານ້ອງໄປກິນ. ໂອ້ຍ ເອົາໂລດໄດ໋ ເອົາເລີຍ ເອົາເລີຍ. ງາມແລ້ວເຮືອນເຈົ້ານີ້ ເສົາກໍງາມ ໄມ້ກໍງາມເບິດເລີຍເນາະ. ມັນບໍ່ແມ່ນເສົາບິດເສົາຫຍັງ ມັນງາມພີ່ນ້ອງເອີຍເນາະ. ຊ່າງເພິ່ນກໍເລັ່ງມືຢູ່ດຽວນີ້ກໍເນາະ. ໃສລູກນ້ອຍເຈົ້າໄປໃສຊະ? ໄປຫຼິ້ນກັບເພື່ອນຈິງ. ແຕ່ເກົ່າຄືປະບໍ່ໄດ້ຊິດອກ. ຫາກໍໄດ້ແມ່ໄປ ຫາກໍອອກໄປນີ້ບໍ່? ໂດຍ ໂອ້ ໂອ້ຍ ອັນຊ່າງເພິ່ນມານຳກັນຈັກຄົນ ທັງເບິດທັງມວນ ຖ້າແຕ່ເກົ່ານະ? ຫ້າຄົນ. ຫ້າຄົນນີ້ບໍ່? ໂດຍ. ອ້າຍເນາະ ເຮົາບັດຊື້ອັນນີ້ມາ ດຽວນີ້ຫົກ. ບັດບໍ່ໄດ້ມາຜູ້ໜຶ່ງ ບັດຕອນທ່ຽງລາວມາ. ເຮົາບັດຊື້ອັນສະປອນເຊີມາສີ່ປ໋ອງໜຶ່ງພີ່ນ້ອງ ປົກກະຕິວ່າສາມບໍ່ເນາະ ຊື້ມາສີ່. ດຽວຖ້າເອົາໄວ້ລອບຄ່ຳລອບແລງພຸ້ນແຫຼະ. ອັນມີແຕ່ວ່າຂະໜົມນີ້ເອົາໄວ້ໃຫ້ລູກເຈົ້ານີ້ເດີ ໂດຍ ມັນກິນຫຼິ້ນ ເພາະມັນບໍ່ງີ້ເຫງົ້າ. ເອົາ ອັນນີ້ຂຶ້ນໄປໃຫ້ຊ່າງ. ໂດຍ. ໄປ ຂຶ້ນໄປເບິ່ງພຸ້ນແຫຼະ ຂາດປ໋ອງໜຶ່ງພີ່ນ້ອງເອີຍ ຫານເຄິ່ງກັນກ່ອນ. ເອົ້າ ອໍ ໄຫຼພຸ້ນອັນນີ້ເນາະ. ໂດຍ. ໂອ້ໂຕ ປູແປ້ນຫຍັງຮຽບຮ້ອຍແລ້ວນີ້. ສະບາຍດີຊ່າງເດີ. ໂດຍ ໂດຍ ໂດຍ. ໂອ້ຍ ບໍ່ຮູ້ວ່າມານຳກັນອັນສີ່ຫ້າຄົນ ລົດຊື້ມາບໍ່ຄົບຊ້ຳ ນຶກວ່ານຳກັນສາມຄົນ. ໄປຢ່າໄປ ມັນຈັງປູນ. ເອົາຫັ້ນແຫຼະ ບໍ່ເປັນຫຍັງ ກໍນັ້ນກໍທີມງານເຂົ້າມາຫຼາຍຢູ່ດອກເນາະ. ດຽວເພິ່ນຊື້ມາເພີ່ມອີກ ສະປອນເຊີ. ຫ້ອງນີ້ກໍກັ້ນແບບນີ້ເລີຍເນາະ. ຄັກແລ້ວບາດນີ້ ໂອ້ ກຳລັງເລັ່ງເຄື່ອງພີ່ນ້ອງເອີຍເນາະ. ເອົາ ນີ້ແຫຼະ ວັນນີ້ກໍປັດກວາດນຳເດີເອື້ອຍເດີ. ຊ່ວງຊ່າງເມືອຕອນແລງ ປັດກວາດເອົາເສດໄມ້ພວກແບບນີ້. ໂດຍ. ເຈົ້າຫາກະເປົາມາລະເກັບໃສ່ຖົງໄວ້ ເອົາໄວ້ຈຸໄຟໜຶ້ງເຂົ້າ. ໂອ້ຍ ລຸກຕາໜ່າຍເດ້ນີ້. ເກັບໄວ້ຕອນແລງ ຊ່ວງຊ່າງເລີກເມືອຫັ້ນນະ. ເກັບແບບເສດ ເກັບກອງໄວ້ໃຫ້ມັນສະອາດໄປນຳ. ໂດຍ. ເກັບໄວ້ນີ້ກ່ອນ ກຳລັງເລັ່ງຢູ່ເນາະ. ຕົວທາງໃນກໍກັ້ນນະບໍ່ຫ້ອງ? ຍັງຢູ່ບໍ່? ຍັງຢູ່ບໍ່ອ້າຍ? ກັ້ນຕົວນີ້ແນ່ເນາະ. ໂອ້ ທີມງານເພິ່ນນີ້ຈັກເບິດທັງໝົດທັງມວນນີ້ຈັກຄົນອັນນີ້? ຫົກຄົນບໍ່? ແຕ່ວ່າມີຫ້າເນາະ ເຫຼືອອີກຄົນໜຶ່ງ. ກໍບໍ່ໄດ້ມີໜຸ່ມໂສດລະວ່າບໍ່? ບໍ່ໄດ້ມີໜຸ່ມໂສດບໍ່? ອັນນັ້ນລະ ມີບໍ່ໜຸ່ມໂສດບໍ່? ຜູ້ໜ້ານີ້ບໍ່? ໂອ້ ໂອ້ ຜູ້ໜ້າໜຸ່ມໂສດບໍ່? ຮະ? ໂອ້ ກະເທື່ອ ໂອ້ ຊົງຮູບແບບເນາະ ນີ້ແຫຼະພີ່ນ້ອງເອີຍ. ເປັນໜ້າຕ່າງເນາະ ທາງນີ້ເດ້ ບໍ່ໄດ້ໃສ່ບໍ່? ໜ້າຕ່າງບໍ່ໄດ້ໃສ່ບໍ່? ທາງນີ້ເຮັດລະບຽງໄປເລີຍເນາະ ລະບຽງຕີໂຄ້ງໄປເລີຍເນາະ. ພາມີແຕ່ພາມີ ພາມີ ທາງໜ້ານີ້ເຮົາປ່ອຍໂລ່ງໄປເລີຍເນາະ. ໂອ້ ໂດຍ ດີແລ້ວເນາະ ນີ້ກໍຄັກແລ້ວ. ຈັກມື້ແລ້ວກໍເລີ່ມມານີ້ ຕັ້ງແຕ່ວັນທີ 28 ບໍ່? ໄລ່ເບິ່ງຢູ່ເອື້ອຍ ຕັ້ງແຕ່ຊ່າງເພິ່ນມາເຮັດນີ້ໄດ້ຈັກມື້ແລ້ວ? 10 ປາຍມື້ແລ້ວ. ມື້ນີ້ ເອື້ອຍກໍລືມ ເອົາຍໍວັນທີ 28 ແລ້ວເນາະ. 8 29 30 11 6 ມື້ ສອງ ພໍດີ 10 ມື້ເລີຍເດ້ເນາະ. ພັກ 3 ມື້ ເອົາພັກ ໂອ້ ພັກນຳອີກເນາະ. ມື້ນີ້ກໍວັນທີ 6 ປະມານ 8 29 8 29 30 31 10 ມື້ເດ້ເນາະ. ເພາະວ່າລົບອອກໄປພັກມື້ໜຶ່ງເດ້ເນາະ. ກໍໄດ້ 10 ມື້ 10 ມື້ 9 ມື້. ໂອ້ຍ ພີ່ນ້ອງເນາະ ເລີ່ມຈິດຕະງ່າຍຢູ່ຕານະຮະ. ຖືວ່າໄວຢູ່ ກະເລີ່ມຈະກົບລວງຈິດຕະງ່າຍ ແຕ່ບໍ່ຖືຈະປູນງ່າຍເລີຍ. ບໍ່ໃຫ້ຂາດໄປທາງໃດລະ. ຕະບໍ່ດີເຮົາ. ໂອ້ ນີ້ຖືວ່າເພິ່ນອັນນ່າ ທາງເພິ່ນບອກວ່າແຈ້ງມາໃຫ້ທັນກຳນົດເວລານີ້ ມື້ໃດກໍຊ່າງ? ແລ້ວເດ້ບໍ່? ໂດຍ ໂອ້ ກ່ອນເຂົ້າພັນສາເອົາຊັ້ນບໍ່? ອໍ ປະມານອາທິດໜຶ່ງນະ ວ່າໄດ້ຂຶ້ນແລ້ວ ອີກປະມານອາທິດໜຶ່ງເນາະ. ບໍ່ທັນໄດ້ເຂົ້າເດ້ພັນສາເນາະ ຍັງອາທິດໜຶ່ງເນາະ. ໂອ້ຍ ຍັງຫຼາຍ. ໂອ້ ລູກ ຮະ? ລູກກໍແອບຢູ່ ແອບຊັງເນາະ ເມື່ອຍເດ້. ເອີ ລູກຊາຍເທວະດາເອີຍ ເມື່ອຍເດ້ເນາະ. ອຸ້ມລາວຂຶ້ນມາພີ້ກໍໄດ້ເອື້ອຍ. ໃຊ້ອັນເອົາຂະໜົມໃຫ້ລາວແມ່ກິນ ລາວຈະໄປເອົາຂະໜົມໃຫ້ລາວໄປກິນທາງອື່ນກໍໄດ້. ໄປຫຼິ້ນນຳເອື້ອຍກ່ອນຫັ້ນ. ເອົາຂະໜົມໃຫ້ແລ້ວກໍມາພີ້ເດີ. ໂດຍ. ເອົາຂະໜົມໃຫ້ລາວມາພີ້. ແຕ່ມັນປະ ແບບກໍໄກມັນນະ ກໍໄກອີກ ເຄື່ອງເນື້ອເອົານະ ມາກໍໄກນະ ແຖວສອງພີ່ນ້ອງເອີຍ. ມາໄອ້ຕະເຊົ້ານະ ນະ ແກະເອົາຍອບນະ ແກະຈະເອົາໄປເພິ່ນນະ. ອໍ 10 ບາດຈັ່ງເຂົ້າພາ. ໂອ້ 10 ບາດກັບແຕ່ບັນໄດນີ້ ວ່າເຫັນຄ່ອຍພຸ້ນ. ຢ່າງກໍລົງໄວ ມັນຈະລື່ນໄປເລີຍ ມັນເຮົາໄປແກ້ເອົາເພິ່ນໆ ນິດໜຶ່ງ. ແມ່ນໆ ບັນໄດນີ້ບໍ່? ແມ່ນ. ແຕ່ເຮົາຮູ້ສຶກວ່າເຮົາດຽວເບິ່ງ ມັນຄືຢາກ ມັນຢາກສັ່ນໜ້ອຍໜຶ່ງເນາະ. ຈະໄດ້ ຄັນວ່າແມ່ນ້ອງໃຈດີລາວວ່າໂອເຄ ມັກແບບສັ່ນບໍ່ເອື້ອຍ? ບັນໄດມັກແບບສັ່ນບໍ່? ຄືມັກແບບເນີນ ຄືມັກແບບຕະໄລລູດບໍ່? ສະໄລເດີບໍ່? ບໍ່ຍາກ ຊ່າງເພິ່ນຈັດການໃຫ້ໄດ້. ເຫັນໄດ້ນີ້. ໂອ້ ໜ້າມັນຢາກງ່ຳລົງໜ້ອຍໜຶ່ງເນາະ. ໜ້າມັນຢາກສັ້ນລົງໄປນີ້ໜ້ອຍໜຶ່ງເນາະ. ອັນນີ້ກໍຊິໄດ້ແກ້ໄຂຍົກຂຶ້ນມາອີກໜ້ອຍໜຶ່ງ. ຈັ່ງວ່າແຫຼະ ຈັ່ງເທື່ອວ່າເຈົ້າຂອງເຮືອນມັກແບບນີ້ເນາະ. ຈະມັກແບບສະໄລເດີບໍ່ເອື້ອຍ? ແບບວ່າຄ່ອຍ ແບບວ່າລົງມາຄ່ອຍ ແບບນັ້ນ ຄ່ອຍໂພດບໍ່? ບາງເທື່ອຫາບນ້ຳມາໂລດ ຫຼືວ່າຫິ້ວເຄື່ອງຂອງເນາະ. ໂດຍ ສະໄລລົງເລີຍເດ້ນີ້. ແມ່ນ ລຸບລົງເລີຍ. ແບບຜູ້ນ້ອຍເດ້ ດຽວມັນຂຶ້ນ ຢ້ານເດັກນ້ອຍເນາະ. ແມ່ນ ປົກກະຕິແຫຼະ. ອັນນີ້ແຫຼະພີ່ນ້ອງ ອັນນີ້ນີ້ ໂອ້ ມັນກໍເນາະ ສັ່ນຢູ່ນີ້ ຍົກຂຶ້ນມາອີກປະມານຈັກ 5 ເຊັນເນາະ ພໍດີ ອັນໄວ້ ຍົກຂຶ້ນອີກໜ້ອຍໜຶ່ງ. ເອົາ ຊ່າງຊິໄດ້ຕິດບານກ່ອນ ລະຈັ່ງເຂົ້າຝາ ຊິໄດ້ແລ້ວເລີຍເນາະ. ໄດ້ດອກ ຫຼາຍຄົນພີ່ນ້ອງຊ່ອຍກັນ. ເຮືອນຫຼັງໃຫຍ່ເນາະ ຄັນຊິເວົ້າກະ ຄັນວ່າຫຼັງນ້ອຍມັນກະຊິ ອັນນີ້ຈັກແນກຈັກໜ້ອຍເນາະ. ເອົາ ຈຳເສົາເລີຍບໍ່? ຈຳເສົາເລີຍບໍ່ນະ? ຫ້າຫົກຄົນເນາະ ຫ້າຫົກຄົນ ບໍ່ມີໜຸ່ມໂສດເລີຍເນາະ. ໂອ້ຍ ມາຣາ ບໍ່ໄດ້ໜຸ່ມໂສດແນ່ ຈັກຄົນຈັກໃດເນາະນີ້. ໜ້າໃຫຍ່ນີ້ແຫຼະໂສດ ໜ້າໃຫຍ່ໂສດເນາະ. ເອົາ ທາງຊ່າງເຮົານີ້ກະ ໂອ້ຍ ຈະໄດ້ມີງານມາເພີ່ມຢູ່ເດ້ນີ້ເນາະ. ເບິ່ງນີ້ ວ່າໄດ້ຍິນແວ່ວໆ ຄືວ່າພຸ້ນບໍ່ຈັກພີ່ນ້ອງ ແຕ່ວ່າຕິດຕາມເບິ່ງນຳກັນ ທາງບ້ານໜອງລຽງບໍ່? ບ້ານໜອງລຽງກຳລັງເລີ່ມໄຂຄວ້າເລື່ອງເສົາເລື່ອງຫຍັງຢູ່ ຄືວ່າມີງົບມາຢູ່ ທາງອາຈານລາວ. ມາລຽງວິນຍານເດ້. ມາລຽງ ແຕ່ງອາບເດ້. ແລ້ວກະເບິ່ງນຳກັນເນາະ ກະຊິປະມານຊ່ຳນີ້ແຫຼະ. ຕະເບົານ້ອງນາຍ ນ້ອງເນາະ ລົດຫ້າມຕໍ່ ລົດພອດ ຊິພອດໄປອີກຊັ້ນບໍ່? ບໍ່ມີໝ່ອງຕັ້ງເລີຍ. ພອດຕຳໄປພຸ້ນອີກເນາະ ໝ່ອງກົກຂີ້ເຫຼັກຫັ້ນບໍ່? ແມ່ນ. ອໍ ໄດ້ຄືກັນນັ້ນແຫຼະ ທີ່ຫຼາຍຢູ່ເນາະ. ຢູ່ດອກພີ່ນ້ອງເອີຍ ຫຼາຍຢູ່ ສະບາຍຢູ່ດອກ. ໜຶ້ງເຂົ້າໜຶ້ງນ້ຳເນາະ. ອັນນັ້ນຕົ້ມຫຍັງອັນນັ້ນນະ? ຕົ້ມອາຫານເຂົາ. ຮະ? ເຄື່ອງໃນ. ຕົ້ມເຄື່ອງໃນບໍ່? ແມ່ນ. ລຸກໜຶ້ງເຂົ້າໜຶ້ງນ້ຳນີ້ແຕ່ຈັກໂມງເອື້ອຍ? 6 ໂມງ. 6 ໂມງບໍ່? ແມ່ນ. ໂອ້ ກໍພໍດີແຈ້ງທຳມະດາຊະເນາະ. ແມ່ນ. ພໍດີໝົດຊຸມ ເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນເປົ່າໄຟໄດ້ເນາະ. ໂດຍ. ຄັນວ່າລູກຕື່ນມານີ້ແມ່ນສໍ້ໂລດລູກເຈົ້ານີ້ເນາະ. ໂດຍ. ອຸ້ຍ ພີ່ນ້ອງ ຍອມລູກລາວ. ຄັນລາວນອນກະໄດ້ເຮັດວຽກ. ພໍໄດ້ເຮັດວຽກແດ່ເນາະ. ແມ່ນ. ຄັນລາວບໍ່ໄດ້ນອນກະລາວສໍ້ ສໍ້ວຸ່ນວາຍເດ້ເນາະ. ແມ່ນ. ໂອ້ຍ ໜຶ່ງມານີ້ເຮົາຢ່າໄປເອົາຕາມໃຈລູກຫຼາຍເດີ. ໂດຍ. ເຊື່ອເຮົານີ້ ຂັດຢູ່ກໍໃຫ້ມັນນອນຄົດຢູ່ຫັ້ນແຫຼະ ຂີ້ດິນຢູ່ຫັ້ນແຫຼະ ມັນກໍເຊົາໃຫ້ມັນດອກ. ເອີຍ ໜຶ່ງເຈົ້າກໍໄປອຸ້ມເດ້. ບໍ່ໄດ້ເອົາກໍບໍ່ໄດ້. ວ່າມັນເຈົ້າເຄີຍແລ້ວ ເຈົ້າດຶງນະ ມັນຍາກເລີຍເດ້ບາດນີ້. ໃຈດີກໍແບບນີ້ແຫຼະ ຄືກັນ. ນັ້ນແຫຼະ ເຈົ້າເຄີຍລ້ຽງລູກແບບນີ້ເດ້ ມັນກໍເຄີຍແບບນີ້ແຫຼະ ບາດຈົນມັນໃຫຍ່ພຸ້ນແຫຼະ ມັນຈັ່ງຊິອັນນີ້. ແຕ່ວ່ານ້ອງໃຈດີຍັງວ່າລາວໃຫຍ່ ລາວຈັກຄວາມແລ້ວລາວບໍ່ແອວເນາະ. ແມ່ນ. ແຕ່ວ່າຜູ້ນ້ອຍນີ້ຕິ ຄັນວ່າໃຫຍ່ມາຍັງບໍ່ຈັກຄວາມນີ້ ພໍແຮງແລ້ວເຈົ້າ. ໃສ່ແມ່ນີ້ ໂອ້ຍ ຫຍຸ້ງອີກແລ້ວ. ແລ້ວກໍເຮົາບໍ່ຕາມໃຈລູກປານໃດກໍໄດ້ເອື້ອຍເດີ. ໂດຍ. ເພາະວ່າມື້ມັນເລີ່ມຊິໃຫຍ່ແລ້ວ ມັນຍັງຈັກຄວາມກວ່າເຮົາແຫຼະ. ເຮົາເລີ່ມມື້ເລີ່ມຊິເຖົ້າ ເລີ່ມຊິລົ້ມແລ້ວຍັງ ໂອ້ຍ ຢ່າໄປເອົາໃຈຫຼາຍ ລ້ຽງລູກ ເອົາພໍດີພໍງາມ. ມັນແອວກໍເອົາ ປ່ອຍມັນໄປກ່ອນ ລອງດັດເບິ່ງນະ ໄດ້ຢູ່ດອກ. ແລ້ວພີ່ນ້ອງ ລາວລ້ຽງລູກຕາມໃຈເນາະ ທັງນ້ອງໃຈດີກໍແຕ່ນ້ອຍ ຄືວ່ານະ. ໂອ້ ຫາພາເຂົ້າມາແລ້ວພຸ້ນ. ໄດ້ຫຍັງກິນກໍ ກັບເຂົ້າກັບນ້ຳ? ກິນໄກ່ກັບລູກນຸດ. ຊື້ຜ້າໃຫ້. ແຕ່ເຊົ້າລົງລົດມາ. ໂອ້ ຢ້ານຊ່າງມາກ່ອນເດ້. ເຮັດກິນຊະ. ໃຜຢູ່ຊ່າງນີ້ເພິ່ນອັນນັ້ນຢູ່ ບໍ່ຍາກດອກເນາະ ເພິ່ນຖືກັບເຂົ້າກັບນ້ຳມາເຮັດກິນເອງຢູ່. ໂດຍ. ນ້ຳກ້ອນມີຢູ່ບໍ່ຊະ? ນ້ຳກ້ອນ. ໂດຍ. ນ້ຳກ້ອນກິນໃສ່ກະຕິກມີຢູ່ບໍ່? ຊື້ມາຢູ່ເນາະ. ໝົດແລ້ວ. ຮະ? ໝົດແລ້ວ. ຟັງເບິ່ງ ຢ່າງເທື່ອທີມງານມາແດ່ ຊິເພິ່ນຊື້ມາ. ອ້າວ ເຈົ້າພາບ ໃກ້ແລ້ວໄດ໋ນີ້ ຊ່າງເພິ່ນວ່າອີກອາທິດໜຶ່ງຂຶ້ນເຮືອນເດ້. ເຂົ້າຜານີ້ກະ ມື້ນີ້ເລີ່ມຕິດບານເດ້ ມື້ນີ້ຕິດບານ ຕິດບານແລ້ວກະແມ່ນເຂົ້າຜາເລີຍ ອີກອາທິດໜຶ່ງຂຶ້ນເຮືອນໃໝ່. ແຕ່ວ່າອັນ ຄືວ່າເທພື້ນນຳໄດ້ເນາະ ແມ່ນບໍ່? ເປັນຫຍັງເພິ່ນແບ່ງກັນ ຊ່າງເພິ່ນນຳກັນຫົກຄົນພຸ້ນ. ຫັ້ນ ເຫັນບໍ່ ເຮົາເວົ້າແລ້ວລູກເຈົ້ານະ ໂອ້ຍເນາະ ບໍ່ໄດ້ແລ້ວແບບນີ້ເນາະ. ໃຫ້ມັນນອນຢູ່ຫັ້ນໂລດ ເສື້ອເຮົານີ້ ຕະຫຼອດ ເຊົາ ຕະຫຼອດແນວນາຍເລີຍກ່ອນ. ເນາະ ນອນກົດງອດຢູ່ ແບບນີ້ບໍ່ເຈົ້າແຕ່ນ້ອຍກະ? ບໍ່. ເອົ້າ ແມ່ເຈົ້າວ່າລ້ຽງລູກນ້ອງໃຈດີກໍແບບນີ້ແຫຼະລາວວ່າ. ຄັນໄປສະໂປນບໍ່ໄດ້ຊວນມັນກະມາກະ ສົ່ງເສື້ອມັນຂຶ້ນໝົດ. ຜູ້ນີ້ບໍ່? ແຕ່ນ້ອຍຊ່ຳນີ້. ແບບດຽວກັນຊະເນາະ. ແມ່ນ. ດີແຕ່ວ່າລາວໃຫຍ່ມາລາວຈັກຄວາມ ພີ່ນ້ອງເອີຍ. ແມ່ນ. ມັນໃຫຍ່ມານັ້ນ ມັນບໍ່ແມ່ນອີກ. ໂອ້ຍ ຄົນລະເລື່ອງເລີຍເນາະ. ແມ່ນ. ໃຄຢູ່ຊະ. ຄັນໄປສະໂປນມັນໃຫ້ກັບຄືນນະ. ໄປກັບມັນອີກນະ. ຊື້ຫຍັງກະຖິ້ມໝົດ. ແຕ່ວ່າແຕ່ຍັງນ້ອຍນີ້ ຄືເອົາແຕ່ໃຈຄືກັນເນາະ. ແມ່ນ. ໃຈດີກະ ໂອ້ໂຫ ເຮັດບັນເລງລະບາດນີ້ ຍອມໂລດຂ້ອຍແບບນີ້ ໂອ້ຍເນາະ. ເອົາລົງໄປຂ້າງນອກກ່ອນກໍໄດ້ລະ ໄປຂ້າງນອກເດີ. ແລ້ວມັນເອົາແຕ່ໃຈແລ້ວມັນກໍງີ້ເຫງົາເນາະ. ຖືກໝູ່ລົບຕີອີກບໍ່? ກັບແຫຼະໄປເອົາ. ນ້ອງເອື້ອຍເອົາກໍບໍ່ໄດ້ນະເນາະ. ແມ່ນ. ໃຜເອົາກໍບໍ່ໄດ້. ເອື້ອຍເອົາກໍບໍ່ໄດ້ ແລ້ວກໍຕ້ອງເອົາຜູ້ເປັນແມ່ຢ່າງດຽວ. ແມ່ນ. ເອັດ ມັນວ່າເຮືອນໂຕນີ້ ເຮືອນບ້ານ ເຮືອນໂຕນັ້ນ ເຮືອນໃຈດີ ມັນວ່າ. ຫັ້ນ ນ້ອຍໆ ລາວຍັງເວົ້າເປັນແດ່. ໂອ້ຍ ບໍ່ແຮງ ໃຫຍ່ມາ ເຮືອນໃຈດີນີ້ມັນຮ້າຍ ມັນຄຽດ. ຄັນເວົ້າວ່າເຮືອນໂຕນີ້ ເຮືອນນ້ອງ ເຮືອນອັນເອື້ອຍໃຈດີນີ້ແມ່ນລາວໃຫ້. ແມ່ນ. ເຮືອນຫຼັງນັ້ນເນາະ ເຮືອນໃຈດີ. ແມ່ນ. ລາວຈັ່ງພໍໃຈແມ່ນບໍ່? ແມ່ນ ມັນຫົວ. ໂອ້ ໃຫຍ່ມານີ້ພໍແຮງແລ້ວສະບາດນີ້ພີ່ນ້ອງ. ມັນເປັນເວົ້າ. ເອົາຜູ້ຊາຍ ເອົາຜູ້ສາວ ເມຍມາຢູ່ເຮືອນນີ້ແລ້ວແຫຼະສະບາດນີ້. ໂອ້ ເບິ່ງໄດ້ແລ່ນອອກຖະໜົນໄດ້ຫັ້ນ. ໂອ້ຍ ເອີຍເນາະ. ເອົາ ຍັງນ້ອຍຢູ່ ຍາກແຕ່ຕອນຍັງນ້ອຍແຫຼະເນາະ ແຕ່ວ່າເຮົາກໍຕ້ອງຄ່ອຍລັດເອົາເດີເດີ. ເຮັດຈັ່ງໃດ ມັນຂຶ້ນຢູ່ກັບເຮົາຫັ້ນແຫຼະ ລ້ຽງລູກລ້ຽງເຕົ້າກະ. ມັນໃຫຍ່ມາ ມັນກໍຮູ້ຄືກັນ ແບບຄືຈະດີຫັ້ນແຫຼະ. ດີແລ້ວເນາະ. ແມ່ນ. ຄ່ອຍບອກຄ່ອຍສອນເອົາຫັ້ນແຫຼະເນາະ. ໂດຍ. ເອີຍ ໃຈດີເພິ່ນກໍບໍ່ມີເວລານັ້ນຊ້ຳພີ່ນ້ອງ ມີແຕ່ວ່າພຸ້ນລະ ດຽວເບິ່ງຊ່ວງແລງພຸ້ນລະ ຊິເຂົ້າມາຢ້ຽມຢາມໃໝ່. ໂອເຄເລີຍສາວເອື້ອຍເດີ. ໂດຍ. ເອົາ ອັນນ່າ ພຸ້ນລະ ໄປເບິ່ງລູກສາວເນາະ ລາວໃຫ້ອັນນັ້ນແຫຼະ ເອົາໄມ້ມາໃຫ້ເຮົາແດ່. ເອີຍເນາະ ໄປເບິ່ງໝໍ້ຕົ້ມໝໍ້ແກງເນາະ. ເອົາ ລໍເບິ່ງນຳກັນກ່ອນພີ່ນ້ອງ. ເອົາ ກຳລັງຈະກັ້ນຫ້ອງ ເດີນກັ້ນຫ້ອງ ຕັດກັ້ນຫ້ອງ. ໄມ້ເຮົານີ້ພໍຢູ່ເນາະ ຊ່າງເນາະ. ເຫຼືອໜ້າ 55 ນັ້ນເດີ ຕົວນີ້. ໂອ້ ເຫຼືອເຈັດໂຕ. ເປັນຫຍັງກັນ ເພິ່ນສັ່ງເພື່ອມາອີກຫຼັງໜຶ່ງຢູ່ເນາະ. ແມ່ນ ຈັນລາວວ່າຄັນເຫຼືອຕົວນີ້ລະ ຊິເອົາໄປເຮືອນນ້ອງລຽງ. ເຮືອນນ້ອງລຽງ ຍົກຍ້າຍໄປພຸ້ນພີ່ນ້ອງ ບໍ່ຍາກດອກເນາະ. ຊອບສອງແຜ່ນນີ້ແຫຼະ. ເພາະວ່າ ໄມ້ເຊັນກໍພໍດີ ເຫຼືອແຕ່ໄມ້ 5 ກັບ 15. ໂດຍ ເອົາ ນີ້ແຫຼະເນາະ. ໂອ້ຍ ງາມ ງາມ ພີ່ນ້ອງ ກຳລັງຕໍ່ເຕີມ ກຳລັງອັນນີ້ຢູ່. ໂອ້ ໃສ່ແລ້ວນີ້ເນາະ ໃຫຍ່ຄັກອີ່ຫຼີນີ້ເນາະ. ໄປ ຊະເນາະ ດຽວມອບໜ້າທີ່ນີ້ໃຫ້ຊ່າງເພິ່ນຈວດຈາດກ່ອນພີ່ນ້ອງ ແລະ ເພາະວ່າອີກອາທິດໜຶ່ງເພິ່ນວ່າເນາະ ອາທິດປາຍນ້ອຍໆນີ້ແຫຼະພີ່ນ້ອງ ຊິໄດ້ແລ້ວວ່າຊັ້ນເນາະ. ເອົາ ຕິດຕາມເບິ່ງນຳກັນເນາະພີ່ນ້ອງເນາະ ໄປເນາະ. ດຽວຊ່ວງຕອນແລງໆ ເຢັນໆ ຈັ່ງເຂົ້າມາເບິ່ງຄວາມຄືບໜ້ານຳກັນອີກ. ເຮົາກໍບໍ່ໄດ້ມາແຕ່ເຫິງແລ້ວພີ່ນ້ອງ ຫ້າຫົກມື້ແລ້ວເນາະພີ່ນ້ອງເນາະ. ບັນໄດນີ້ມັນຢາກຊັນຢູ່ຈັກໜ້ອຍເນາະ ດຽວໃຫ້ເພິ່ນຍົກຂຶ້ນອີກປະມານຈັກ 10 ເຊັນ. ຄັນແບບນີ້ນີ້ສະໄລເດີໂລດໄດ໋ພີ່ນ້ອງ ຕຶກໆໆໆໂລດໄດ໋ແບບນີ້. ຄັນສີຊຶມໆ ແບບວ່າເປັກສອງເປັກແນວນີ້ ໂອ້ຍ ແບບບໍ່ສະໄລເດີເລີຍພີ່ນ້ອງ ແບບປັ້ງເລີຍໂລດແຫຼະ. ມັນຍັງຊັນຢູ່ເນາະພີ່ນ້ອງເນາະ ຊ່າງເພິ່ນ ດຽວເພິ່ນແກ້ໃຫ້. ເອົາ ເບິ່ງມຸມໄກໆກ່ອນ. ໂອ້ ໃຫຍ່ງາມເນາະພີ່ນ້ອງເນາະ ຄັກໆ. ໄປເນາະ ລະພີ່ນ້ອງເນາະ ແວະຢ້ຽມຢາມອັບເດດຄວາມຄືບໜ້ານຳກັນອີກບໍ່ດົນບໍ່ນານເນາະ ກະຊິສຳເລັດແລ້ວພີ່ນ້ອງເອີຍ. ມີແຕ່ເທພື້ນ ແລ້ວກະກັບເຂົ້າຜົງເຂົ້າຜາຫຍັງກະແມ່ນປະມານນີ້ແຫຼະພີ່ນ້ອງເນາະ. ຊ່າງເພິ່ນໄດ້ ນັ້ນກະແມ່ນຕໍ່ອີກຫຼັງໃໝ່ອີກວ່າຊັ້ນເນາະ. ໄປເນາະ ມີແຕ່ວ່າພໍ່ນ້ອງປຽວກໍຊິໄດ້ຂໍຈົບຄລິບລ່ຳລາອີກຄືເກົ່າຄືເດີມເດີພີ່ນ້ອງເນາະ. ອັບເດດໃຫ້ທາງພີ່ນ້ອງປ້າລຸງເຮົາຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ຄວາມສຳເລັດກໍຄືຈາກທາງຜູ້ໃຫຍ່ໃຈບຸນນີ້ແຫຼະພີ່ນ້ອງເນາະ ທີ່ເພິ່ນໄດ້ຊົດຊ່ອຍ ທີ່ເພິ່ນໄດ້ມອງເຫັນ ດ້ວຍຄວາມຜັກດັນ ດ້ວຍຄວາມເບິ່ງແຍງ ກໍຄືທາງພີ່ນ້ອງ FC ປ້າລຸງເຮົາເນາະພີ່ນ້ອງເນາະ ທີ່ໃຫ້ຄວາມສົນໃຈ. ເພາະວ່າຖ້າບໍ່ມີຄວາມສົນໃຈ ຫຼືວ່າໃຫ້ມຸມມອງ ອັນນີ້ມັນກະຍາກໄດ໋ພີ່ນ້ອງເນາະ. ເພາະສະນັ້ນກະນີ້ແຫຼະເນາະ ທາງພີ່ນ້ອງ FC ປ້າລຸງເຮົາເນາະ ນຳກັນເບິດສູ່ຜູ້ສູ່ຄົນ. ເອົາ ລາກ່ອນເດີພີ່ນ້ອງເດີເນາະ ດຽວຊ່ວງແລງໆ ຈັ່ງມາຢ້ຽມຢາມຖາມຂ່າວໃໝ່ເນາະ. ສະບາຍດີ ສະບາຍດີເນາະ.